ໃນປີ 1973 ຢູ່ທີ່ນະຄອນຫຼວງວຽງຈັນ, ນາງດວງໃຈຖືວ່າເປັນຜູ້ຍິງຜູ້ໜຶ່ງທີ່ວ່າເປັນຄົນທີ່ສວຍງາມເນາະ, ແຕ່ວ່າລາວບໍ່ແມ່ນຄົນພື້ນຖານ, ບໍ່ໄດ້ຢູ່ທີ່ນະຄອນຫຼວງວຽງຈັນ. ລາວຢູ່ທີ່ແຂວງຫຼວງພະບາງ, ແຕ່ມາເຮັດວຽກຢູ່ທີ່ນະຄອນຫຼວງວຽງຈັນ. ໃນຫັ້ນລາວໄດ້ຮູ້ຈັກກັບແກ່ນເພັດ. ແກ່ນເພັດນີ້ຖືວ່າເປັນຊາວໜຸ່ມຕະລຸມບອນ, ທັງເປັນຊາຍຮູບງາມ ແລ້ວກະຫ້າວຫັນຕໍ່ໜ້າທີ່ວຽກງານ. ເລື່ອງນີ້ກໍຄືວ່າລືມຕົວເນາະ. ແກ່ນເພັດເປັນຄົນທີ່ຫ້າວຫັນຕໍ່ໜ້າທີ່ວຽກງານ, ເຮັດສຳເລັດທຸກໜ້າທີ່ທີ່ວ່າເພິ່ນມອບໝາຍ. ໃນມື້ໜຶ່ງຫັ້ນເນາະ, ທັງສອງຄົນໄດ້ພົບກັນຢູ່ສະຖານທີ່ແຫ່ງໜຶ່ງ ກໍຄືເດີ່ນທາດຫຼວງ, ເພາະວ່າໄດ້ມີກິດຈະກຳໃນການທີ່ຈະອອກແຮງງານເພື່ອອະນາໄມຂອບເຂດແຖວທາດຫຼວງເນາະ. ທັງສອງຄົນໄດ້ໂອ້ລົມກັນ ແລ້ວດວງໃຈກໍໄດ້ສັງເກດເບິ່ງເນາະ ຄວາມຫ້າວຫັນ ແລະ ການເວົ້າມີທັກສະ ແລະ ການຫ້າວຫັນຕໍ່ໜ້າທີ່ວຽກງານ, ຈຶ່ງເຮັດໃຫ້ຜູ້ຍິງຄົນໜຶ່ງຈາກເມືອງຫຼວງຫັ້ນ ໄດ້ເກີດມີຄວາມຮັກຕໍ່ແກ່ນເພັດເນາະ. ແລະ ທັງສອງຄົນກໍໄດ້ສືບຕໍ່ໃນການໄປມາຫາສູ່ກັນ, ຕ່າງຝ່າຍຕ່າງບໍ່ແມ່ນຄົນທ້ອງຖິ່ນຢູ່ແຖວວຽງຈັນເນາະ. ແກ່ນເພັດຖືວ່າຢູ່ໄຊຍະບູລີ, ດວງໃຈຖືວ່າຢູ່ຫຼວງພະບາງເນາະ. ຫຼັງຈາກຫັ້ນທັງສອງກໍໄດ້ຄົບກັນ ແລ້ວກໍໄດ້ແຕ່ງງານກັນໃນປີ 1978 ເນາະ, 1900 ບໍ່ແມ່ນ 73 ເນາະ, 73 ແລ້ວກໍ 74 ເຂົາໄດ້ແຕ່ງງານກັນເນາະ, 74 ໄດ້ແຕ່ງງານກັນ ໂດຍຢູ່ທີ່ກະຊວງແຫ່ງໜຶ່ງ, ໂດຍທີ່ວ່າທາງຍາດທັງສອງຝ່າຍກໍອາໄສທາງການຈັດຕັ້ງທີ່ວ່າຢູ່ໃນສະຖານທີ່ຫັ້ນ ໃນການເປັນສັກຂີພະຍານເນາະ. ແລະ ອີກ 2 ປີຕໍ່ມາ ທັງສອງຄົນກໍໄດ້ມີລູກເນາະ, ມີລູກ ແລ້ວກໍໃນຊ່ວງຫັ້ນກໍຖືວ່າເປັນຊ່ວງທີ່ວ່າໄດ້ຮັບການປົດປ່ອຍແລ້ວເນາະ. ທັງສອງຄົນກໍມີລູກນຳກັນສາມຄົນ ແລະ ກໍຍັງຮັກຍັງແພງກັນຫຼາຍເນາະ. ໝາຍຄວາມວ່າສັງຄົມສະໄໝຫັ້ນກໍຖືວ່າຍັງແມ່ນຢູ່ ອາດຈະເປັນຟຸມເຟືອທາງອື່ນ, ແຕ່ວ່າເລື່ອງການຫຼິ້ນແຊຫຼິ້ນສາວ ຫຼືວ່າສັງຄົມມັນຍັງຕ່ຳເນາະ, ອາດຈະເປັນນຳການທີ່ວ່າບໍ່ທັນມີລາຍໄດ້ແດ່. ໃນປີ 1978 ເນາະ, ແກ່ນເພັດ ເຖິງວ່າໄດ້ຢູ່ກະຊວງແຫ່ງໜຶ່ງ ໄດ້ຮັບການເລື່ອນຊັ້ນເປັນຫົວໜ້າກົມ, ສ່ວນນາງດວງໃຈຖືວ່າເປັນພະນັກງານບັນຊີແຫ່ງໜຶ່ງຢູ່ກະຊວງຫັ້ນຕ່າງຫາກເນາະ. ຖືວ່າແກ່ນເພັດນີ້ຖືວ່າໜ້າທີ່ການງານໄດ້ພັດທະນາເນາະ, ຖືວ່າຢູ່ເປັນຫົວໜ້າກົມການພົວພັນຕ່າງປະເທດ. ຢູ່ໃນຈຸດນີ້ເອງເນາະ, ແກ່ນເພັດຖືວ່າເລີ່ມມີການປ່ຽນແປງທາງດ້ານແນວຄິດ ແລະ ກະຈິດໃຈເນາະ, ຈາກຄົນທີ່ວ່າຮັກແພງໝູ່ຄູ່ ແລະ ກະເອື້ອເຟື້ອເຜື່ອແຜ່ຕໍ່ໝູ່ຄະນະນຳກັນ, ຕໍ່ໝູ່ເພື່ອນມິດສະຫາຍທີ່ວ່າໄດ້ເຮັດການປະຕິບັດນຳກັນເນາະ. ແຕ່ກີ້ກໍເຄີຍໄປມາຫາສູ່ກັນ, ແຕ່ວ່າແກ່ນເພັດໄດ້ຂຶ້ນເປັນຫົວໜ້າກົມແລ້ວ, ແກ່ນເພັດຈະປ່ຽນໄປໝົດທຸກຢ່າງເນາະ, ເບິ່ງດ້ວຍສາຍຕາທີ່ວ່າກັບຄົນທີ່ວ່າດ້ອຍກວ່າຕົວເອງຫັ້ນປ່ຽນໄປເນາະ. ລາວເລີ່ມມີການທ່ຽວກາງຄືນຫຼິ້ນ, ເພາະວ່າຜ່ານມາຫັ້ນລາວບໍ່ເຄີຍມີເງິນຢູ່ໃນຖົງໂສ້ງລາວນີ້ 50 ໂດລາ, ແຕ່ປັດຈຸບັນນີ້ລາວມີເປັນພັນໂດລາທີ່ວ່າຕິດຖົງໂສ້ງທຳມະດາ. ຊ້ຳບໍ່ໜຳ ແກ່ນເພັດໄດ້ຮັບລົດເກັງຄັນໜຶ່ງ ທີ່ວ່າເປັນລົດຂອງຍີ່ຫໍ້ເຊບໂຣເລັດເນາະ, ທີ່ວ່າເພິ່ນໄດ້ມອບໃຫ້ເປັນລົດປະຈຳຕຳແໜ່ງ ພ້ອມກັບສາວເລຂາຜູ້ໜຶ່ງທີ່ວ່າເປັນຄິງບາງຮ່າງນ້ອຍ. ແກ່ນເພັດໄດ້ອອກສູ່ສັງຄົມເນາະ ເພື່ອທຳມາຄ້າຂາຍ ແລະ ກະບວກປະເຈາະໃສ່ກັບສັງຄົມທີ່ວ່າຄົນຊັ້ນສູງ ຄົນມີເງິນເນາະ, ເຮັດໃຫ້ແກ່ນເພັດນີ້ເລີ່ມປ່ຽນແປງໄປ. ທຳອິດກະຖືວ່າປ່ຽນແປງໄປທາງດ້ານໝູ່ຄູ່, ບໍ່ຢາກຄົບຫາສະມາຄົມກັບຄົນທີ່ດ້ອຍກວ່າ ແລະ ບໍ່ຢາກທັກທາຍສະບາຍດີ. ແມ້ນກະທັ່ງໄປຮຽນກັນຢູ່ໃນງານເນາະ, ແກ່ນເພັດກະປ່ຽນໄປ. ແລ້ວຫຼາຍຄົນທີ່ວ່ານັ່ງນຳກັນກະພະຍາຍາມທີ່ວ່າ ເພາະວ່າຄົນເຮົາມີອະດີດຜ່ານມາເນາະ, ເຮົາເຄີຍທຳການຕໍ່ສູ້ກູ້ຊາດປະຕິວັດຮ່ວມກັນ, ມານັ່ງໂຕະຮ່ວມກັນນີ້ຕ້ອງເອົາໂຕນີ້ມາເວົ້າ. ແຕ່ແກ່ນເພັດພະຍາຍາມຕີໂຕອອກຫ່າງ ເພື່ອບໍ່ຢາກຢູ່ໃນສັງຄົມແບບນັ້ນ, ເພາະວ່າສັງຄົມຂອງລາວເປັນສັງຄົມຊັ້ນສູງ ທີ່ວ່າຕ້ອງກິນເຫຼົ້າວິສກີບໍ ຫຼືວ່າຈອນນີ ແລ້ວກະຄົບຄ້າສະມາຄົມກັບນັກທຸລະກິດ ແລ້ວກະຫົວໜ້າກົມ ລັດຖະມົນຕີຕ່າງໆ. ແກ່ນເພັດບໍ່ພຽງແຕ່ປ່ຽນແປງຈາກໝູ່ຄູ່ຄະນະ ແລະ ສັງຄົມແລ້ວ, ຍັງລາມຮອດຄອບຄົວເນາະ. ແຕ່ລະມື້ແຕ່ລະວັນນັ້ນ ເທີບໍ່ໄດ້ໃສ່ໃຈກັບຄອບຄົວເລີຍ, ມີແຕ່ເອົາເງິນມາໃຫ້. ກັບບ້ານເດິກທຸກຄັ້ງ, ທຸກຄັ້ງທີ່ມາ ດວງໃຈສັງເກດເຫັນວ່າເມົາ, ອ່ອນເພຍ ແລ້ວກໍມີກິ່ນນ້ຳຫອມທີ່ວ່າແປກໆ. ເວົ້າບ່ອນໝົດກໍຖືວ່າແກ່ນເພັດຖືວ່າເລີ່ມເຂົ້າສູ່ສັງຄົມໃນການຫຼິ້ນແຊຜານສາວ ໂດຍລະເລີງຕໍ່ເງິນຄຳທີ່ໄດ້ມາ ແລະ ລາບຍົດສັນລະເສີນທີ່ທາງໜ້າທີ່ວຽກງານມອບໃຫ້. ລາວສືບຕໍ່ ເມົາຄູ່ມື້ ອອກໄປຄູ່ມື້ ຜູ້ສາວຖືວ່າລາວປ່ຽນໜ້າເລີຍແຕ່ລະຄົນເນາະ ເອົາລົດໄປສົ່ງໄປຮັບແຕ່ລະຄົນ ຖືວ່າບໍ່ມີເວລາເລີຍ. ໃນມື້ໜຶ່ງຫັ້ນ ດວງໃຈເຊິ່ງເປັນເມຍກໍໄດ້ເວົ້າວ່າ ອ້າຍ ນ້ອງສັງເກດເຫັນອ້າຍ ແຕ່ທີ່ອ້າຍເລີ່ມມີການຂະຫຍັບຕຳແໜ່ງ ເຮົາມີຢູ່ມີກິນສ່ຳນີ້ ຖືວ່າອ້າຍຖືວ່າປ່ຽນໄປຫຼາຍ. ອ້າຍກັບມາເປັນຄົນເກົ່າໄດ້ບໍ່? ເຖິງວ່າໜ້າທີ່ວຽກງານເພິ່ນມອບໃຫ້ເຮົາສ່ຳໃດກໍຕາມ ເຮົາປະຕິບັດໃຫ້ມັນຖືກຕ້ອງຕາມໜ້າທີ່ວຽກງານເຮົາ, ແຕ່ເລື່ອງສັງຄົມ, ພີ່ນ້ອງ ແລະ ຄອບຄົວ ຢາກໃຫ້ອ້າຍດຳເນີນຄືເກົ່າ. ໂຕໃດດີ ໂຕໃດຄັກ ອ້າຍແຮ່ງເປັນຄົນໃຫຍ່ ອ້າຍແຮ່ງຄົນຮູ້ ຢາກໃຫ້ອ້າຍພິຈາລະນາເບິ່ງ. ພຽງແຕ່ໄດ້ຍິນຄຳເວົ້າສ່ຳນີ້ ແກ່ນເພັດກໍໄດ້ຮ້າຍຂຶ້ນມາໃຫ້ເມຍວ່າ ເຈົ້າເປັນຄົນສັງຄົມຕ່ຳ ເຈົ້າເປັນຄົນບໍ່ຮູ້ຫຍັງ ເຈົ້າຢູ່ເຮືອນຫັ້ນແຫຼະດີແລ້ວ ບໍ່ຕ້ອງມີຄຳເຫັນ ແລະ ບໍ່ຕ້ອງມາກ້າວກ່າຍວຽກງານຂອງຂ້ອຍ. ກະດີແລ້ວຕົວະ ເຈົ້າເຄີຍເຫັນບໍ່ ເງິນແຕ່ລະມື້ທີ່ຂ້ອຍເອົາມາໃຫ້ເຈົ້ານະ ເຈົ້າຍັງບໍ່ພໍຢູ່ຫວາ ຫຼືເຈົ້າຢາກໄດ້ສ່ຳໃດ? ເຈົ້າບໍ່ຮູ້ບໍ່ວ່າຂ້ອຍເຮັດວຽກຄູ່ມື້ນີ້ມັນເມື່ອຍສ່ຳໃດ? ຂ້ອຍຕ້ອງໄດ້ພັກຜ່ອນ ຂ້ອຍຕ້ອງໄດ້ໄປຄົບຄ້າສະມາຄົມກັບນັກທຸລະກິດ ຫຼືວ່າຜ່ອນຄາຍສະໝອງ. ເອົາງ່າຍໆ ທຸກຄົນທີ່ວ່າມີເງິນຢູ່ໃນນະຄອນຫຼວງວຽງຈັນ ອາໄສເຫຼົ້າອາໄສເບຍ ເພື່ອເຈລະຈາທຸລະກິດ. ເມື່ອເປັນດັ່ງຫັ້ນເນາະ ດວງໃຈເຖິງເປັນເມຍກໍຖືກຜົວຕຳໜິດັ່ງຫັ້ນ ກໍຖືວ່າເຖິງຈະເຈັບໃຈ ແລ້ວກໍຮູ້ວ່າຜົວກຳລັງລ້ຳເລິກເຂົ້າໃນສັງຄົມທີ່ວ່າລັກສະນະນີ້. ຖ້າປະໄວ້ດົນຈະໜັກເຂົ້າໜັກເຂົ້າ ແຕ່ລາວກໍເວົ້າຫຍັງບໍ່ໄດ້ ລາວກໍເລີຍຈຳເປັນຕ້ອງໄດ້ຍອມເນາະ. ແຕ່ລະມື້ ດວງໃຈເຖິງຈະມີເງິນ ແລ້ວກໍມີທຸລະກິດ ມີຄວາມສຸກດ້ານຮ່າງກາຍປານໃດ ແຕ່ທາງດ້ານຈິດໃຈຂອງລາວຖືວ່າທຸກຫຼາຍ. ລາວຍັງວ່າ ຖ້າໃຫ້ເລືອກເນາະ ລະຫວ່າງຕອນທີ່ອ້າຍແກ່ນເພັດບໍ່ທັນມີເງິນ ອ້າຍແກ່ນເພັດບໍ່ທັນມີສັງຄົມ ແລະ ບໍ່ທັນເປັນເຈົ້າເປັນນາຍນີ້ ກັບຕອນນີ້ ຖ້າເລືອກໄດ້ ລາວຢາກເລືອກເອົາຕອນທີ່ວ່າບໍ່ທັນມີຫຍັງ ເພາະມັນຈະມີຄວາມສຸກ ເລີກການມາ ຄອບຄົວຈະພ້ອມໜ້າ ແລ້ວກໍພ້ອມຕາ ກິນຫຍັງກໍກິນນຳກັນ ໄດ້ເງິນເທົ່າໃດກໍເອົາມາໂຮມ ມາຮິບໂຮມກັນ ມັນຈະຮູ້ເນາະ. ອັນນີ້ເຖິງຈະໄດ້ເງິນເປັນບາງຄັ້ງຄາວ ແລະ ໄດ້ເງິນຫຼາຍກວ່າເກົ່າ ແຕ່ໃນໃຈກໍຄິດວ່າຕອນນີ້ຜົວກູ ຜົວຂ້ອຍເນາະ ກຳລັງຢູ່ສັງຄົມທີ່ວ່າຖະຫຼຳເລິກເຂົ້າໄປເນາະ ແລ້ວກໍມີຫຼາຍກະຊວງ ແລ້ວກໍຫຼາຍບ່ອນທີ່ວ່າເລີ່ມຕຳໜິ ແລະ ກໍໂຈມຕີເຂົ້າມາກ່ຽວກັບພຶດຕິກຳ ແລະ ຄວາມປະພຶດທີ່ບໍ່ເໝາະສົມຂອງແກ່ນເພັດເນາະ. ໃນຫຼາຍກະຊວງກໍໄດ້ເອີ້ນເຂົ້າໄປວ່າການພົວພັນສັງຄົມ ພົວພັນກັບສຸລານາລີ ເອົາວຽກງານມາປະປົນ ແລະ ປະກອບກັບການມີບັນຫາກັບຄອບຄົວ ບໍ່ມາ ບາງເທື່ອສີ່ມື້ຫ້າມື້ກໍບໍ່ມາເຮືອນບາດໜຶ່ງເນາະ ເຮັດໃຫ້ເລີ່ມຖະລຶມເລິກເຂົ້າ ແຕ່ວ່າກໍເວົ້າຫຍັງບໍ່ໄດ້ ເຖິງຂັ້ນລົງໄມ້ລົງມືແກ່ນເພັດ ຈາກຜູ້ຊາຍທີ່ວ່າສຸຂຸມ ແລະ ກໍມີແນວຄິດທິດສະດີ ແນວທາງການເມືອງການປະຕິວັດ ໄດ້ປ່ຽນໄປຢ່າງສິ້ນເຊີງເນາະ ທັງຮ້າຍລູກຮ້າຍເມຍ ເຖິງຂັ້ນຕົບຕີ. ເຂົ້າມາເຮືອນຍາມໃດ ລູກເມຍໄດ້ເວົ້າໃຫ້ ຫຼືວ່າການໃຫ້ຄຳແນະນຳ ແລະ ໂອ້ລົມກັນ ກໍຖືກປະຕິເສດ ແລ້ວກໍລົງຈາກເຮືອນໄປ ໂດຍທີ່ວ່າຖິ້ມຄວາມຮ້າຍ ແລ້ວກໍຖິ້ມສິ່ງທີ່ເຈັບໃຈໄວ້ໃຫ້ເມຍ ແລ້ວກໍອອກໄປ ສາມມື້ສີ່ມື້ຈັ່ງກັບມາບາດໜຶ່ງ. ກັບມາຄັ້ງໃດກໍຖືວ່າເມົາແປະມາເນາະ ໂດຍທີ່ວ່າອອກມານອນຢູ່ນອກ ຖືວ່າບໍ່ໄດ້ນອນຮ່ວມກັນເກືອບເປັນປີເນາະ. ເມື່ອເປັນແນວຫັ້ນ ດວງໃຈຜູ້ເປັນພັນລະຍາ ຖືວ່ານິ່ງນອນໃຈບໍ່ໄດ້ເນາະ ກໍເລີຍໄດ້ເຂົ້າໄປຫາຫ້ອງການ ເພື່ອຢາກໃຫ້ທາງການຈັດຕັ້ງເພິ່ນຊີ້ແນະ ແລະ ກໍແນະນຳ ເພາະວ່າຜ່ານມາດວງໃຈໄດ້ຂ່າວແລ້ວເນາະ ການທີ່ປະຕິບັດຕົນໂຕບໍ່ເໝາະສົມຂອງຜົວຂອງຕົວເອງຫັ້ນເນາະ ຄັນປະແບບນີ້ ບໍ່ໃຫ້ຜູ້ທີ່ວ່າສອນແບບນີ້ລະ ຈະຖະຫຼຳເລິກເຂົ້າໄປເນາະ. ລາວເຂົ້າໄປສະເໜີ ແລ້ວເພິ່ນກໍເວົ້າວ່າ ຜົວຂອງເຈົ້າເນາະ ປັດຈຸບັນນີ້ເລື່ອງການເງິນການງານ ຖືວ່າເລີ່ມຈະມີບັນຫາ ເລີ່ມຈະມີການກວດສອບ ເພາະໄດ້ນຳໃຊ້ທັງໜ້າທີ່ຕຳແໜ່ງ ແລະ ກໍອຳນາດເຂົ້າໃນທາງບໍ່ຖືກຕ້ອງ ລວມທັງການໃຊ້ຈ່າຍທີ່ຫວືຫວາ ແລະ ກໍການຕິດໄພສັງຄົມເນາະ. ເມື່ອເປັນແນວຫັ້ນ ຜູ້ເປັນເມຍກໍໄດ້ເອົາຄວາມຈິງອອກມາເວົ້າວ່າ ຂ້ອຍໄດ້ຂ່າວວ່າທາງຫ້ອງການ ແລະ ຫຼາຍໆຂະແໜງທີ່ພົວພັນກັບຈຸເຮົານີ້ ໄດ້ເລີ່ມສະເໜີເຂົ້າມາ ແລະ ມີຫາງສຽງທີ່ວ່າບໍ່ດີກ່ຽວກັບອ້າຍ. ອ້າຍພໍປ່ຽນ ແລະ ກໍປັບປຸງໄດ້ບໍ່? ຄັນອ້າຍເຮັດໄປແບບນີ້ ຖືວ່າເຮົາຈະບໍ່ເຫຼືອຫຍັງເລີຍໃດ໋. ແຕ່ທຸກຄັ້ງທີ່ເຮັດແນວນີ້ ກໍຖືວ່າໄດ້ຮັບການໂຕ້ຕອບອອກມາເນາະ ຊ້ຳບໍ່ໜຳຍັງຊິຕີຊິຂ້າ ດວງໃຈກໍເລີຍປະປ່ອຍໄປເລີຍເນາະ. ແລະ ໃນມື້ໜຶ່ງຫັ້ນ ຢູ່ທີ່ກະຊວງຂອງແກ່ນເພັດຢູ່ເນາະ ຢູ່ທີ່ກະຊວງຂອງແກ່ນເພັດຢູ່ ໄດ້ມີການປະຊຸມຄະນະບໍລິຫານ ແລະ ກໍໄດ້ມີມະຕິຕົກລົງຍ້າຍແກ່ນເພັດອອກຈາກກົມແຫ່ງຫັ້ນ ເພື່ອໄປຢູ່ລໍຖ້າຊັບຊ້ອນວຽກໃໝ່ ແລະ ການໄຕ່ສວນບາງວຽກທີ່ວ່າໄດ້ພົວພັນເຖິງການສໍ້ລາດ ແລະ ການສຸຈະລິດ ຢູ່ໃນປີ້ຫັ້ນ ຖືວ່າເລີ່ມມີໂຕນີ້ແລ້ວ. ເມື່ອໄດ້ຂ່າວລັກສະນະຫັ້ນເນາະ ແກ່ນເພັດຖືວ່າເສຍໃຈທີ່ສຸດ ເລື່ອງລົດຫັ້ນນະເນາະ ລົດຫັ້ນບໍ່ທັນເວົ້າ. ແລ້ວແກ່ນເພັດກໍໄດ້ໄປດື່ມໄປກິນມຶນເມົາ ໃນມື້ຫັ້ນລາວໄດ້ກັບເຂົ້າມາເຮືອນ 3 ໂມງ ພ້ອມກັບລົດເກັງຂອງລາວເນາະ ພ້ອມກັບລົດເກັງຂອງລາວ ແລ້ວກໍມາຢູ່ໃນຄອບຄົວ. ແຕ່ຄອບຄົວກໍໄດ້ເວົ້າ ເມຍກໍໄດ້ວ່າ ແຕ່ລາວກໍບໍ່ປາກ ເພາະວ່າລາວຮູ້ແລ້ວວ່າສິ່ງທີ່ລາວເຮັດຜ່ານມາຖືວ່າຖະຫຼຳລຶກ ແລ້ວກໍຍາກທີ່ຈະແກ້ໄຂໄດ້. ມື້ທີສາມເທົ່ານັ້ນ ລົດເກັງທີ່ລາວຂີ່ງາມໆ ແລ້ວມີຄົນມາເອົາເນາະ ມີຄົນມາຂີ່ມາເອົາ ວ່າຈະເອົາລົດໂຕນີ້ໄປວຽກ ແລ້ວຈະເອົາລົດຈັກມາປ່ຽນໃຫ້. ລໍແລ້ວລໍເລົ່າ ລົດເກັງກໍບໍ່ເຫັນ ລົດຈັກກໍບໍ່ເຫັນເນາະ. ຈາກຄົນທີ່ວ່າມີເກືອບວ່າສຸດ ຈົນລົງເກືອບຈຳ ເນື່ອງຈາກວ່າຊັບສິນຕ່າງໆທີ່ມີອາດຈະໂດນຍຶດ ຫຼືວ່າອາຍັດໄວ້. ອັນນີ້ຖືວ່າເກີດຈາກການວາງໂຕທີ່ຜິດພາດເນາະ ເຖິງແຕ່ເຮົາຈະມີເງິນສ່ຳໃດເນາະ ພື້ນຖານພູມຫຼັງຂອງເຮົາທີ່ວ່າເຮົາເຄີຍຜ່ານມາ ເຮົາຕ້ອງໄດ້ຮັກສາໄວ້. ທີ່ສຳຄັນ ສະຖາບັນຄອບຄົວຕ້ອງໝັ້ນຄົງ ແລະ ໝັ້ນແກ່ນເນາະ. ສຸລານາລີຍິງສາວບໍ່ອຶດ ຖ້າວ່າເຮົາມີບາງອັນທີ່ເຂົາຕ້ອງການ, ແຕ່ຄວາມຮັກ ແລະ ຄວາມເອັນດູ ຄວາມໃສ່ໃຈ ມັນບໍ່ຄືໜຶ່ງດຽວທີ່ເຮົາມີ ກໍຄືເມຍທີ່ວ່າໄດ້ຮ່ວມທຸກຮ່ວມສຸກ ເຈັບໃຈນຳໝົດທຸກຢ່າງທີ່ວ່າເຮັດ. ເຫັນຜົວເລື່ອນຊັ້ນດີໃຈ, ເຫັນຜົວໄປບໍ່ໄດ້ດີກໍອຸກໃຈເນາະ. ແຕ່ຜົວພັດໄດ້ເງິນມາແລ້ວ ພັດໄປຫຼົງລະເລີຍ ຫຼົງກັບຄວາມຮັກ, ຫຼົງກັບສິ່ງທີ່ວ່າເປັນອະບາຍະມຸກຂອງສັງຄົມ ເຮັດໃຫ້ຊີວິດລົ້ມຈົມລົງມາ. ໃນມື້ໜຶ່ງຫັ້ນເນາະ ຢູ່ໃນພາເຂົ້າອັນນ້ອຍໆ ແກ່ນເພັດທັງກິນທັງນ້ຳຕາໄຫຼ ແລະ ກໍໄດ້ລຳພຶມລຳພັນອອກມາວ່າ ອ້າຍຂໍໂທດ ສິ່ງທີ່ອ້າຍເຮັດຜ່ານມາ ອ້າຍຂໍໂທດ. ເວົ້າສ່ຳນີ້ແກ່ນເພັດນ້ຳຕາຍ້ອຍ ແຕ່ດວງໃຈກໍໄດ້ໄປກຳແຂນ ທຸກສິ່ງທຸກຢ່າງທີ່ອ້າຍເຮັດ ແລະ ເວົ້າໃນມື້ນີ້ ນ້ອງເຂົ້າໃຈທຸກຢ່າງ. ນ້ອງບໍ່ຕ້ອງການຫຍັງຫຼາຍ, ຕ້ອງການໃຫ້ອ້າຍແຕ່ກັບມາເປັນຄົນເກົ່າ. ເຮົາມາຮັກແພງກັນ, ປະຖິ້ມສິ່ງທີ່ບໍ່ດີຜ່ານມາ ແລ້ວເຮົາມາເລີ່ມຕົ້ນສ້າງຊີວິດໃໝ່. ໃນມື້ຫັ້ນເອງທີ່ວ່າແກ່ນເພັດຖືວ່າເປັນໄດ້ໄຫ້ທີ່ສຸດເລີຍເນາະ. ອັນນີ້ສະແດງເຖິງນ້ຳຕາລູກຜູ້ຊາຍທີ່ສຳນຶກໄດ້ເມື່ອສາຍເກີນໄປ. ແຕ່ກໍຍັງດີທີ່ວ່າຄອບຄົວ, ລູກເມຍ ຍັງໃຫ້ກຳລັງໃຈ ແລະ ພ້ອມເດີນຄຽງຂ້າງໄປຕະຫຼອດເວລາ.